ສຳລັບບົດນີ້ກໍຈະແມ່ນຖາມ ແລະ ຕອບກ່ຽວກັບເວລາເນາະ, ຈຸດປະສົງຂອງບົດນີ້. ບົດທີ 7 ເນາະ, ບົດຮຽນທີ 3 ບຸນຕາ ແອນ ຈັນມາລາ. ເຊິ່ງພວກເຮົາອາດຈະໄດ້ຮຽນກ່ຽວກັບກິດຈະກຳຂອງສອງຄົນນີ້ ບຸນຕາ ແລະ ຈັນມາລາ. ເຮົາມາເບິ່ງໃນຂໍ້ທີ 1. ຂໍ້ທີ 1 ຈະແມ່ນໝວດຂອງຄຳສັບເນາະ, ກໍຈະມີຄຳວ່າ comb ເນາະ C O M B comb ແປວ່າຫວີ, ຫວີຜົມກໍໄດ້ ຫຼືວ່າຫວີທີ່ເປັນຄຳນາມກໍໄດ້ເນາະ. Number two, bus ເນາະ, bus ແປວ່າລົດເມ. Cross, cross ໃນທີ່ນີ້ເພິ່ນອາດຈະມີຄວາມໝາຍວ່າເຄື່ອງໝາຍຂີດ ຂວ້າຍ ຕີນກາ ຫຼືວ່າໝາຍຜິດເນາະ ຫຼືວ່າໝາຍກາກະບາດ. Work, work ມີຄວາມໝາຍວ່າເຮັດວຽກ ຫຼືວ່າວຽກເນາະ, ໄດ້ສອງຢ່າງ. Office, office ຄືຫ້ອງການ. A shower, a shower ແປວ່າຝັກບົວເນາະ, ອາບນ້ຳ ຫຼືວ່າບົວອາບນ້ຳ. Tick ກໍຄືໝາຍຖືກ ຫຼືວ່າໝາຍຕິກ. ໂອເຄ, ບາດນີ້ມາເບິ່ງຂໍ້ທີ 2. ສຳລັບຂໍ້ທີ 2 ແມ່ນ look and say ກໍເພິ່ນມີກິດຈະກຳວ່າຈັ່ງໃດ? Work in pairs to ask and answer what Bunta does every day. ໃຫ້ເຮັດວຽກເປັນຄູ່ເນາະ ແລ້ວກໍຖາມເນາະ ຄຳຖາມກ່ຽວກັບວ່າບຸນຕາເຮັດຫຍັງໃນແຕ່ລະມື້. ໃນນີ້ຈະມີຢູ່ສອງຢ່າງທີ່ພວກເຮົາຕ້ອງເບິ່ງ ກໍຄືໜຶ່ງ ເລື່ອງຂອງຄຳຖາມກ່ອນ, ອັນທີສອງແມ່ນຮູບພາບເນາະ, ຮູບພາບກໍຈະມີເລື່ອງຂອງເວລາ ແລ້ວກໍກິດຈະກຳເນາະ ທີ່ເຮັດໃນເວລານັ້ນ. ເຮົາມາເບິ່ງໃນກິດຈະກຳ ແລະ ເວລາກໍມີ 7 o'clock ແລ້ວກໍຕົວນີ້ແມ່ນ 7:15 ເນາະ, ຖ້າວ່າອ່ານຕາມຕົວແມ່ນ 7:15 ແຕ່ຫາກວ່າເຮົາອ່ານຈະເປັນຮູບແບບໂມງນັ້ນ ເຮົາຈະຕ້ອງໃຊ້ເປັນໂມງເຂັມ, ເຮົາຈະອ່ານວ່າ a quarter past seven ເນາະ. ຖ້າວ່າອ່ານເປັນຮູບແບບ quarter ເຮົາຈະວ່າ a quarter past seven ເອົານາທີຂຶ້ນກ່ອນເນາະ ຕາມດ້ວຍໂມງ. ຖ້າວ່າກາຍເນາະ ຫຼືວ່າປາຍ ເຮົາຈະໃຊ້ຄຳວ່າ past, ຖ້າວ່າຍັງ ເຮົາໃຊ້ຄຳວ່າ to ເນາະ. ໜຶ່ງແມ່ນເອົານາທີຂຶ້ນກ່ອນ, ສອງແມ່ນຕາມດ້ວຍ, ຖ້າວ່າປາຍເນາະ ເຮົາໃຊ້ຄຳວ່າ past, ຖ້າວ່າຍັງ ເຮົາໃຊ້ຄຳວ່າ to ແລະ ຕາມດ້ວຍໂມງອັນທີສາມ. ໂອເຄ, ອັນນີ້ຈະມີຮູບໂມງເນາະ, ຂໍ້ທີໜຶ່ງແມ່ນ at 7 o'clock ຈະມີຮູບໂມງຕື່ນ, ເປັນຮູບໂມງຕື່ນເນາະ, ແລ້ວກໍ and the next one is 7:15 ອັນນີ້ອາຈານຂໍອ່ານເປັນ 7:15 ຫຼືວ່າ half past seven ກໍມີຫ້ອງນ້ຳບໍ? ມີອ່າງເນາະ, ມີໂອ, ມີໄຫຕ່າງໆ, ມີຜ້າເຊັດຕົວ, ມີ towel. The next one is number 7:30 ຫຼືວ່າ half past seven. Half past seven ມີຫຍັງ? ມີ brush and comb, and the next one is a toothbrush. The next one is 7:45 ເຮົາກໍໃຊ້ຄຳວ່າ ຫຼືວ່າ quarter to eight, a quarter to eight ເນາະ, 8 ໂມງຍັງ 15. ອັນນີ້ອາດຈະແມ່ນເຂົ້າເຊົ້າເປັນ breakfast. And the next one is ride a bicycle at 8 o'clock and shop ເນາະ, shop ກໍຄືຮ້ານຂາຍເຄື່ອງ at 8:15 ຫຼືວ່າ quarter ເນາະ, ເວລາຂຶ້ນກ່ອນ, ນາທີຂຶ້ນກ່ອນ, quarter past eight ນະ, past eight ເນາະ, 8 ໂມງປາຍ 15. ໂອເຄ, ບັດນີ້ມາເບິ່ງບຸນຕາເນາະ, ແຕ່ວ່າຮູບນີ້ເປັນຜູ້ຍິງເດ້ ຂີ່ລົດຖີບເນາະ, ແຕ່ວ່າບຸນຕາເປັນຜູ້ຊາຍເດ້. ບັດນີ້ມາເບິ່ງໃນຂໍ້ທີໜຶ່ງ What time does he get up in the morning? ເຮົາກໍໃສ່ຕົວນີ້ເລີຍເນາະ, ເຮົາກໍຕອບເບິ່ງເລີຍ. ເຮົາຈະຕອບແນວໃດ? ຕົວນີ້ເພິ່ນບໍ່ມີຕົວຢ່າງໃຫ້ເນາະ, ທຳມະດາກໍຕ້ອງມີຕົວຢ່າງໃຫ້ກ່ອນ. ເຮົາຕ້ອງຕອບວ່າ he gets up at 7 o'clock. ໂອເຄ. Number two ເຮົາລອງຕອບເບິ່ງເດີ. What time does he take a shower? Take a shower ກໍຄືອາບນ້ຳເນາະ, ແລ້ວນີ້ໃນໝວດຄຳສັບວ່າ a shower ແມ່ນບົວອາບນ້ຳ, ໜ້າຈະບໍ່ແມ່ນເນາະ. Take a shower ເປັນ collocation ເປັນໝວດຄຳໃນວ່າອາບນ້ຳ ທີ່ໃຊ້ຝັກບົວ. What time does he take a shower? ເຮົາກໍຕອບວ່າ at 7:15 ກໍໄດ້ເນາະ, ຂຽນຕົວເລກນີ້ເລີຍກໍໄດ້. What time does he brush his teeth? ເນາະ ໃສ່ຕົວເລກເລີຍກໍໄດ້. ລາວຖູແຂ້ວຕອນຈັກໂມງ? And what time does he eat breakfast? ເນາະ ກິນເຂົ້າເຊົ້າຕອນຈັກໂມງ? Number five, what time does he go to work? ເນາະ ລາວໄປເຮັດວຽກຕອນຈັກໂມງ? And the last one, number six, what time does he arrive at the office? ກໍຄືລາວໄປຮອດບ່ອນເຮັດວຽກເນາະ ຫ້ອງການເນາະ ຈັກໂມງ? ໂອເຄເນາະ ຫວັງວ່າຄົງຈະຕອບໄດ້ເນາະ ກໍຕອບຕາມເວລານີ້. ຕໍ່ໄປແມ່ນຂໍ້ທີສາມເນາະ ຂໍ້ທີສາມ ຂໍ້ທີສອງນີ້ຄ່ອນຂ້າງ complicated ໜ້ອຍໜຶ່ງເນາະ. ຖ້າວ່າຄູ ດຽວແນະນຳຄູກ່ອນ ເວລາຄູໄປສອນ ຫຼືວ່າຮຽນຫຍັງ ເຮົາກໍຕ້ອງແມ່ນໃຫ້ຕົວຢ່າງເປັນປະໂຫຍກເນາະ ອັນໃດໜຶ່ງກ່ອນ ອາດຈະປະໂຫຍກທີໜຶ່ງ ຫຼືປະໂຫຍກທີສອງນີ້ເນາະ ຄຳຖາມທີໜຶ່ງ ຫຼືຄຳຖາມທີສອງນີ້ ເປັນຄຳຕອບຕົວຢ່າງໃຫ້ນັກຮຽນເບິ່ງເດີ ແລະ ສາມ ສີ່ ຫ້າ ຫົກ ແມ່ນລອງໃຫ້ນັກຮຽນຕອບເບິ່ງ. ບັດນີ້ number ຂໍ້ທີສາມເນາະ number three, say and write ເນາະ ກໍຄືເວົ້າແລ້ວກໍຂຽນ. Write questions and answer about what ຈັນມາລາ does every day. ຈັນມາລາເນາະ ເຮັດຫຍັງໃນທຸກໆມື້? ອັນນີ້ກໍຄືເກົ່າເນາະ ຮູບໂມງຂອງຈັນມາລາ ຕື່ນນອນຈັກໂມງ ໄປອາບນ້ຳ ແລ້ວກໍຄ້າຍໆກັບຂໍ້ຂ້າງເທິງນັ້ນແຫຼະ. ແຕ່ວ່າຕົວນີ້ເພິ່ນຈະມີຄຳຖາມ ແລ້ວກໍມີຮູບແບບຄຳຕອບມາເນາະ ຈ້ຳໆນະ ເປັນໃຫ້ຄຳຕອບ ແລ້ວກໍມີຄຳຕອບ ແລ້ວໃຫ້ພວກເຮົາຕອບມາເປັນຄຳຖາມ ຄ້າຍໆກິດຈະກຳຂ້າງເທິງນີ້ຄືກັນ. ຕົວນີ້ໜ້າຈະ ຖ້າອາຈານແບບເປັນອາຈານສອນເນາະ ອາຈານອາດຈະເອົາຕົວນີ້ຂຶ້ນກ່ອນເນາະ ເອົາຕົວນີ້ຂຶ້ນກ່ອນເນາະ ເພື່ອຄວາມສະດວກເນາະ ເຂົ້າໃຈງ່າຍກວ່າ. ຖ້າວ່າບໍ່ມີທາງເລືອກຫຼາຍເນາະ ເຮົາກໍເອົາຕົວນີ້ຂຶ້ນກ່ອນກໍໄດ້ໃນກິດຈະກຳ. ບັດນີ້ເຮົາມາເບິ່ງໃນຄຳຖາມເນາະ What time does Janmala get up? ເວລາຈັກໂມງທີ່ຈັນມາລາຕື່ນນອນ? ເຮົາກໍຕອບວ່າແມ່ນຫຍັງ She gets ເນາະ ມີ s up at ເນາະ ບອກຕາມໂມງນີ້ເລີຍ. ອາຈານບໍ່ຮູ້ວ່າໂມງຈັກໂມງ ອາດຈະແມ່ນ 7 ໂມງເຄິ່ງບໍ? And ບັດນີ້ເຮົາຈະມາຖາມຄຳຖາມແນວໃດເນາະ? She has a shower at a quarter to nine, to eight, sorry. ລາວໄປອາບນ້ຳເນາະ ຕອນເວລາ 8 ໂມງຍັງ 15. ໂອເຄ get up ປະມານ 7 ໂມງເຄິ່ງ ໄປອາບນ້ຳ 8 ໂມງຍັງ 15 ຫຼືວ່າຊ້າ. ແລ້ວກໍໃສ່ສ້າງຄຳຖາມແນວໃດ? ເຮົາກໍຖາມວ່າ What time ຄືເກົ່າເນາະ does she take a shower ເນາະ ກໍໄດ້ ແລ້ວກໍ What time does she comb her hair? ຕົວນີ້ໜ້າຈະມີຄຳວ່າ he do exercise ເນາະ ໜ້າຈະມີນຳ. ໂອເຄເນາະ ແລ້ວກໍ yes ຄຳຕອບມີຄຳວ່າ yes, she brushes ໂອ້ ລືມໄປເນາະ What time does he comb her hair? ນີ້ເຮົາກໍໃສ່ປະມານ 8 ໂມງຕົງເນາະ. The next one, yes, she brushes her teeth every morning. ຕົວນີ້ຄຳຖາມເນາະ ຄຳຕອບນີ້ບອກວ່າ yes ຕົວນີ້ເຮົາຕ້ອງຕອບເປັນໂມງແນ່ເນາະ ແມ່ນບໍ່? ໃສ່ວ່າ does she brushes her teeth every morning? ເຮົາກໍຕ້ອງຕອບ does she brush her teeth every morning? Yes, she does ເນາະ yes, she ອັນນີ້ຕ້ອງແມ່ນ yes, she does ເນາະ ຄຳຕອບນີ້ບໍ່ຖືກເນາະ ຄຳຕອບນີ້ບໍ່ຖືກ ແຕ່ວ່າເຮົາຈະຕ້ອງຖາມ ເວລາຕອບຄຳຖາມນັ້ນ yes no questions ຕົວນີ້ກໍຕ້ອງແມ່ນຖາມວ່າ ແນວໃດດີນີ້ ຄ່ອນຂ້າງສັບສົນເລີຍແຫຼະ. ຕໍ່ມາແມ່ນ what time does she get breakfast? ໂອເຄ ລາວກິນເຂົ້າເຊົ້າຕອນຈັກໂມງເນາະ? ໂອເຄ and what time does she go to work? ໄປເຮັດວຽກຕອນຈັກໂມງເນາະ? ກໍຕອບຕາມໂມງຄືເກົ່າ. ແລ້ວກໍ she arrives at office at 9 o'clock ມາຮອດເຮັດວຽກເນາະ ຕອນ 9 ໂມງ. ໂອເຄ ບັດນີ້ຂໍ້ທີສີ່ເນາະ look and say. ໂອເຄ look and say, look and ບຸນຕາ and ຈັນມາລາ routines ເນາະ ເບິ່ງໃນບຸນຕາ ແລະ ຈັນມາລາ routine ເສີຍໆເນາະ ໃຊ້ຄຳວ່າ daily routines ຫຼືວ່າ routines ແມ່ນກິດຈະວັດປະຈຳວັນຂອງເຂົາ ກິດຈະວັດຂອງລາວ. ມີຫຍັງແດ່? Does ບຸນຕາ work in the office? ບຸນຕາເຮັດວຽກຢູ່ຫ້ອງການບໍ່? Does ຈັນມາລາ work in an office? ທັງສອງຄົນນີ້ເຮັດວຽກເນາະ ຄິດວ່າໜ້າຈະແມ່ນຢູ່ໃນຫ້ອງການເນາະ. ເພາະວ່ານີ້ເດ້ ຄຳຕອບມັນກໍຢູ່ນີ້ arrive office ຈະມາບຸນຕາ and ຈັນມາລາກໍ arrive office at 9 o'clock. ແຕ່ວ່າຕົວນີ້ເພິ່ນໃຫ້ເບິ່ງ ແຕ່ວ່າຮູບແບບຄຳຕອບເນາະ ຍັງບໍ່ນັ້ນຢູ່ເນາະ. ອັນນີ້ກໍໄປຕອບ no, she doesn't. Yes, she does ເນາະ ຕ້ອງແມ່ນແນ່ນອນເນາະ ຈັນມາລາເຮັດວຽກຢູ່ທີ່ຫ້ອງການແນ່ນອນ. ຕໍ່ມາແມ່ນຂໍ້ຕໍ່ໄປເນາະ number three, does ບຸນຕາ get up at 7 o'clock ເນາະ ຕອນບຸນຕານີ້ຕ້ອງຕື່ນນອນຕອນ 7 ໂມງແມ່ນບໍ່? Does ຈັນມາລາ get up at 7 o'clock? ຈັນມາລາຕື່ນນອນຕອນ 7 ໂມງແມ່ນບໍ່? Does ຈັນມາລາ comb her hair every morning? ຈັນມາລາຕ້ອງໄດ້ຫວີຜົມລາວທຸກເຊົ້າແມ່ນບໍ່? Number six, does ບຸນຕາ comb his hair every morning? ບຸນຕາຕ້ອງແມ່ນໄດ້ຫວີຜົມລາວບໍ່ທຸກເຊົ້າ? Number seven, does ບຸນຕາ go to work by bus? ບຸນຕາໄປເຮັດວຽກດ້ວຍລົດເມແມ່ນບໍ່? ນັ້ນຄືເນາະ ຄຳຖາມເນາະ ມັນຄ່ອນຂ້າງອັນນັ້ນໜ້ອຍໜຶ່ງ complicated ກໍຄື confuse ເນາະ ສັບສົນ. ບັດນີ້ຂໍ້ທີຫ້າ listen and draw ເນາະ ກໍຟັງ ແລ້ວກໍແຕ້ມ. ຕອນນີ້ແມ່ນເຮົາຈະຟັງ listen to the teacher and draw the correct time. Correct time ກ່ຽວກັບຕົວໃດລະ? ກ່ຽວກັບ so one, listen to teachers and draw the correct time. ອາຈານບໍ່ເຂົ້າໃຈໃນຕົວນີ້ເນາະ ເພິ່ນໃຫ້ຮູບພາບນີ້ມາ ແລ້ວກໍໃຫ້ມີຊື່ຂອງຄົນ ແລ້ວກໍມີເວລາເນາະ ຢູ່ໃນນີ້ ມີສີບຸນ ມີຄຳພັນ ສີບຸນ and ວຽງຄຳ ແລ້ວກໍມີຕາຕະລາງຂອງເວລາໃຫ້ແຕ້ມຮູບໃນນີ້. ອາຈານບໍ່ເຂົ້າໃຈເລີຍວ່າເພິ່ນໃຫ້ເຮັດຫຍັງໃນຕົວນີ້ເນາະ. ເພິ່ນໃຫ້ຟັງຄູເວົ້າ ແລ້ວກໍແຕ້ມຮູບ ແລ້ວຄູຈະເວົ້າຫຍັງລະ? ກ່ຽວກັບເວລາບໍ ຫຼືວ່າກ່ຽວກັບກິດຈະວັດປະຈຳວັນ ຫຼືວ່າທັງສອງຢ່າງບໍ? ກໍບໍ່ເຂົ້າໃຈຄືກັນ. ໂອເຄ ບັດນີ້ອາຈານຈະຂໍເຂົ້າມາຂໍ້ທີຫົກເນາະ number six, ask and answer. Work in pairs to ask and answer the questions below. ເຮັດວຽກເປັນຄູ່ເນາະ ແລ້ວຕອບຄຳຖາມຂ້າງລຸ່ມນີ້. ສ່ວນວ່າຕົວນີ້ເນາະ ມັນຈະຄ່ອນຂ້າງອະທິບາຍຫຼາຍ ສັບສົນເນາະ put a check ຫຼືວ່າ tick ເນາະ ໃຫ້ໝາຍຖືກ for answer yes ຖ້າວ່າຖືກແມ່ນໃຫ້ ຖ້າວ່າ yes ແມ່ນໃຫ້ໝາຍຖືກ and a cross ເນາະ ໝາຍກາກະບາດ ຫຼືວ່າໝາຍຄູນນີ້ for the answer no ໃຫ້ໝາຍຄູນເນາະ ໝາຍກາກະບາດ ຖ້າວ່າບໍ່ແມ່ນ. For example, A ask B ເນາະ A ຖາມ B ວ່າ Do you live in ວຽງຈັນ? B ບອກວ່າ answer ບອກວ່າ Yes, I do. ແລ້ວກໍເຮົາກໍຕິກໃສ່ວຽງຈັນເນາະ Yes. ໂອເຄ ມີຄຳຖາມຫຍັງແດ່? ອາຈານຈະມາພາກັນເບິ່ງຄຳຖາມເບິ່ງ. Do you live in Laos? ເນາະ ເຈົ້າອາໄສຢູ່ລາວບໍ່? ຂໍ້ທີສອງ Do you live in ວຽງຈັນ? ເນາະ ເຈົ້າອາໄສຢູ່ວຽງຈັນບໍ່? Number three, do you come to school by bicycle? ມາໂຮງຮຽນດ້ວຍລົດຖີບບໍ່? And do you eat breakfast every day? ກິນເຂົ້າທຸກໆເຊົ້າບໍ່? ກິນເຂົ້າເຊົ້າທຸກໆເຊົ້າບໍ່? And number five, do you take a shower every morning? ອາບນ້ຳທຸກໆເຊົ້າບໍ່? Do you read a book every day? ເຈົ້າໄດ້ອ່ານປຶ້ມທຸກໆມື້ບໍ່? ເນາະ ນັ້ນຄືຄຳຖາມເນາະ ນັ້ນເນາະ ຕອບ yes ຫຼື no ໝາຍ yes no ກໍໄດ້ ຫຼືວ່າໝາຍຖືກໝາຍຜິດກໍໄດ້. ຕໍ່ມາເປັນ part two ກໍຄື ອັນນີ້ເປັນ part ທີໜຶ່ງ ບັດນີ້ part ທີສອງແມ່ນ tell the group or class about your friends using information in the above table. ໂອ້ ຕົວນີ້ຄ່ອນຂ້າງ complicated ສັບສົນຫຼາຍ. ອາຈານບໍ່ຄິດວ່ານັກຮຽນຈະເຮັດໄດ້ເນາະ ນັກຮຽນ ມ.1 ຈະເຮັດໄດ້. Example ເນາະ My friend live in Laos. ອັນນີ້ ໂອເຄ ຕ້ອງບອກຊື່ນຳເນາະ ທີ່ແທ້ບອກ My friend Mr. A live in Laos ເພາະວ່າເຮົາມີ A ກັບ B ເດ້. Mrs. B live in Laos. My friend live in ສະຫວັນນະເຂດ in Laos, in ສະຫວັນນະເຂດ Laos ກໍໄດ້. She is a student or he is a student and he comes to school by, for me it's by bicycle, by motorbike. Okay, by Battlefield. Number seven, read and answer. ຕົວນີ້ແມ່ນຈະອ່ານເລື່ອງຂອງເນາະ read the passage ເນາະ ອ່ານບົດຄວາມຂອງຜູ້ໃດຜູ້ໜຶ່ງເນາະ answer the questions below ເນາະ ແລ້ວກໍຕອບຄຳຖາມຂ້າງລຸ່ມນີ້. ກໍເບິ່ງມາອ່ານບົດເລື່ອງຂອງເຮົາມີຫຍັງເນາະ ຄຳພັນ ເລື່ອງຂອງຄຳພັນ. ຄຳພັນ is a teacher. ຄຳພັນເປັນຄູສອນ. He gets up at 6 o'clock every day. ຕື່ນນອນຕອນເວລາ 6 ໂມງທຸກໆເຊົ້າ. He goes to the bathroom at the quarter past 6, sorry. ເອົາໃໝ່ເນາະ He goes to the bathroom at a quarter past 6 ເນາະ ໄປຫ້ອງນ້ຳຕອນເວລາ 6 ໂມງປາຍ 15. He brushes his teeth and has a shower. ລາວຖູແຂ້ວຂອງລາວ ແລ້ວກໍອາບນ້ຳ. He watches the news on the TV a quarter to 7. ລາວຖູແຂ້ວຂອງລາວຕອນເວລາ 7 ໂມງ 7 ໂມງຢ່າງ 15 ບໍ່ແມ່ນເນາະ ລາວເບິ່ງໂທລະພາບເນາະ ຕອນ 7 ໂມງຢ່າງ 15. He has breakfast at half past 7. ໂອ້ ເບິ່ງໂທລະທັດດົນພໍສົມຄວນເນາະ ຈົນຮອດ 7 ໂມງເຄິ່ງ ກໍຄືຕອນລາວກິນເຂົ້າເຊົ້າຈົນຮອດ ລາວ 7 ໂມງເຄິ່ງເນາະ ລາວກິນເຂົ້າເຊົ້າ. He goes to school by his motorbike at 10 to 8. ແລ້ວກໍລາວໄປເຮັດວຽກໃນເວລາຕອນປະມານ ໃນເວລາ 8 ໂມງຍັງ 15. ອາຈານຍັງແປສັບສົນເລີຍ ອາຈານບໍ່ຄ່ອຍລຶ້ງໃນຕົວນີ້ ໃນການໃຊ້ຕົວນີ້. ກໍ he comes home in the evening at half past 7. ແລ້ວລາວກັບບ້ານເນາະ ຕອນເວລາ ໃນຕອນແລງ ຕອນເວລາ 7 ໂມງເຄິ່ງ. ນັ້ນຄືທັງໝົດເນາະ ຂອງເລື່ອງຂອງລາວ. ບັດນີ້ຄຳຖາມເດ້ Is ຄຳພັນ a teacher? ຄຳພັນເປັນຄູສອນແມ່ນບໍ່? Number two, what time does he get up every day? ລາວຕື່ນນອນຕອນຈັກໂມງ? Number three, does he watch the news on TV? ລາວເບິ່ງໂທລະພາບ ລາວເບິ່ງຂ່າວທາງໂທລະພາບບໍ່? And number four, what time does he have breakfast? ເນາະ ລາວກິນເຂົ້າເຊົ້າຕອນເວລາຈັກໂມງ? ແລ້ວກໍ number five, does he go to school by bus? ເນາະ ໄປເຮັດວຽກ ໄປໂຮງຮຽນເນາະ ໄປໂຮງຮຽນດ້ວຍລົດເມບໍ່? ໂອເຄເນາະ ນັ້ນຄືທັງໝົດຂອງບົດນີ້ເນາະ. ຂໍ້ທີ 8 ກໍຈະແມ່ນ write ເນາະ write about one of your family members' routines. ໃຊ້ຄຳວ່າ daily routines, not routines, not only routines, right? Members daily routine, your family members daily routines. ໂອເຄ ນັ້ນຄືທັງໝົດຂອງມື້ນີ້ເນາະ.